ປາຍົງຫຸງເຂົ້າ. ກິນຮ້ອນ ລອກໃດຕ້ອງເຮັດແນວໃດກິນມັນຈຶ່ງແຊບ? ຫຶ ເຮັດເມນູຫຍັງ? ຊຸບຜັດລະຈະນະ. ຊຸບແມ່ນແລ້ວ. ເຂົາມີນ້ອງຢູ່ພຸ້ນນະ. ອໍ ເຂົາມີປ້າຢູ່ພຸ້ນບໍ? ມັນມ່ວງ ອາດຈະໄດ້ປາໄຟ ມັນຄືວ່າງົວຢຽບໝົດແລ້ວຕິ ຜັກນະ. ມັນມ່ວງກໍໄດ້ ມາຫຸງ ມະມ່ວງເນາະ ຫຼືວ່າຕຳບັກຫຸ່ງກິນບໍ່ເຮົາ? ອໍ ຕ້ອງຊອກກິດຈະກຳມາເຮັດໂອ້ເນາະ ກິນ ສາມ ອ້າຍກິນມະມ່ວງນະ ອ້າຍບໍ່ໄດ້ລ້າງມືເທື່ອເດ້ ໃຈເປັນຫຍັງກໍ ເອີຍ ບໍ່ລ້າງ ຊົມເບິ່ງນ້ອງໃຈດູ. ສອງ ສາມ ໄປ ຫຼິ້ນສົງການບັດນີ້ເຮົາ ໂຍ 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 ຍິ້ມງາມແລ້ວບໍ່? ເຫັນລໍໝົດຫຼາຍເດີ. ໂອເຄ ພຸ້ນລະ 150,000 ເດີ. ຂອງໃຜກໍດີໃຈໝົດ. ມີເງິນຊື້ຂະໜົມກິນແລ້ວໃນງານບຸນສົງການ. ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນທີ່ເຄົາລົບຮັກແພງເດີ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນຶກເຜົ່າໄປເຊັ່ນເກົ່າເໝືອນເຄີຍເນາະ. ຕອນນີ້ບ່າວນຶກມາຫານ້ອງປາຍົງກັບນ້ອງດວງໃຈ ຢູ່ບ້ານກິ້ວແຄມ ເມືອງພຽງ ແຂວງໄຊຍະບູລີ ສປປ ລາວເໜືອເນາະ. ບ່າວນຶກພະຍາຍາມເວົ້າແຮງໆ ເພາະວ່າເຂົາເຈົ້າກຳລັງຕັດໄມ້ຢູ່ພຸ້ນເນາະ ເຂົາໃສ່ຈັກແອນໆໆຢູ່ ຕ້ອງເວົ້າແຮງໆ. ມື້ນີ້ກໍຊິມາຫຼິ້ນສົງການນຳນ້ອງດວງໃຈກັບນ້ອງປາຍົງ. ນ້ອງດວງໃຈມາຫຼິ້ນຢູ່ເຮືອນນ້ອງປາຍົງເນາະ. ອ້າຍລອງຫັນກ້ອງໄປພຸ້ນດູ. ເຂົາຕັດໄມ້ສັກພີ່ນ້ອງເນາະ ເຫັນບໍ່? ເຕັມລົດ 10 ລໍ້ ຈັກລໍ້? ແປດ ເກົ້າ 10 11 12 ລໍ້ເນາະ. ບໍ່ແມ່ນລົດ 10 ລໍ້ເດີ 12 ລໍ້. ແດດຮ້ອນແຮງພີ່ນ້ອງເນາະ ຈັກໄປອາບນ້ຳ ຄິດຮອດນ້ຳແລ້ວ. ປາຍົງ ດວງໃຈ ຢູ່ເຮືອນບໍ່? ມີຄົນຢູ່ເຮືອນບໍ່? ຊື້ຂະໜົມ ຊື້ອັນນ້ຳມາຝາກປາຍົງ. ປາຍົງ ຢູ່ໃນເອີຍ? ຢູ່ເຮືອນບໍ່? ມາ ອ້າຍ ແດດຮ້ອນ. ສະບາຍດີກາໂຕ້ເດີ ກາໂຕ້ກໍຢາກກິນຂະໜົມແລ້ວ. ສອງຄົນໄປໃສເລາະ? ຫຶ ເຂົ້າຫ້ອງນອນແລ້ວບໍ່? ມັນມົວໄປ ໃສ່ 1.0 ລອງຊູມໃສ່ 1.0 ມັນຈະແຈ້ງຂຶ້ນ ແຕ່ວ່າມັນໄດ້ມຸມແຄບ. ມານີ້ ມານີ້ກ່ອນ. ປາຍົງກັບດວງໃຈຢູ່ສອງຄົນບໍ່? ອໍ ພໍ່ແມ່ຍັງບໍ່ໄດ້ກັບມາຈາກໄຮ່ເທື່ອເນາະ. ອໍ ມື້ນີ້ຫຼິ້ນບຸນສົງການບໍ່? ປິດໄມກ່ອນຈຶ່ງທັກທາຍສະບາຍດີ FC. ບໍ່ໄດ້ຫຼິ້ນບຸນ. ມື້ນີ້ເຮົາຕ້ອງມີອີ່ຫຍັງເຮັດ. ສະບາຍດີ ສະບາຍດີພຸ້ນ. ເອົາ ນ້ຳເຢັນໆ ຜູ້ລະຂວດ ຜູ້ລະປ໋ອງ. ຂອບໃຈ. ເອົາ ດວງໃຈ ນາງແບບນ້ອຍ. ໄປຈອດ ໄປຈອດເສຍໜ້າຫຼອກ. ອ້າຍ ໄອ້ຫຼ້າໄປເຮືອນໄອ້ຫຼ້າບໍ່? ໂດຍ. ເອົາອັນນີ້ໄວ້ໃຫ້ໄອ້ຫຼ້າເດີ. ໂດຍ ໂດຍ. ແດດຮ້ອນເດ້ເນາະ. ມື້ເຊົ້ານີ້ນ້ອງດວງໃຈກັບນ້ອງປາຍົງວ່າຊິໄປຫຍັງ? ນ້ຳຕຽນ. ໄປນ້ຳຕຽນບໍ່? ໄປເຮັດຫຍັງ? ຮະ? ໄປເຮັດຫຍັງ? ໄປອາບນ້ຳເດ້ ໄປຊັກເຄື່ອງ. ໄປຊັກເຄື່ອງເດ້. ໂດຍ. ຄືວ່າໄປຊັກເຄື່ອງໄກແທ້? ບໍ່ມີນ້ຳ. ບໍ່ມີນ້ຳ. ໂອ້. ຊ່ວງນີ້ກໍມັນແຫ້ງແລ້ງພີ່ນ້ອງເນາະ ເປັນຫ້ວຍຮ່ອງໜອງບຶງນີ້ ຢູ່ແຖວນີ້ນີ້ນະ ມັນແຫ້ງ ບໍ່ມີນ້ຳເລີຍ. ຂະໜາດເຂົາອັນເຈາະນ້ຳບາດານເນາະ ນ້ຳບາດານກໍຍັງບໍ່ມີນະ. ໂອ້ ໄປຊັກເຄື່ອງໄກເນາະ. ແລ້ວ ແມ່ນ ອັນຢູ່ເຮືອນນ້ອງດວງໃຈເດ ບໍ່ມີນ້ຳບໍ່? ມີຢູ່. ມີ. ແມ່ນ. ຄືບໍ່ຊັກຢູ່ເຮືອນນ້ອງດວງໃຈ? ຢາກໄປອາບນ້ຳ ເອົາເງິນເດ້. ອໍ ຢາກໄປອາບນ້ຳຢູ່ພຸ້ນເດ້. ໂອ້ ນ້ຳຕຽນມັນ ນ້ຳໃຫຍ່ເດ້ເນາະ ເຢັນ ເປັນທຳມະຊາດ. ແລ້ວບໍ່ໄດ້ໄປຊ້ຳເນາະ? ເປັນຫຍັງ? ຮະ? ບໍ່ມີລົດ. ບໍ່ມີລົດ. ເອີ ບໍ່ມີລົດໃຫຍ່ ລົດຈັກ. ແມ່ນ. ບໍ່ມີລົດຈັກໄປເນາະ. ເອີ ນ້ອງປາຍົງກໍບໍ່ມີລົດຈັກ ນ້ອງດວງໃຈກໍມີຢູ່ ແຕ່ວ່າອ້າຍເອົາລົດຈັກໄປວຽກແລ້ວ ແມ່ນບໍ່? ແມ່ນ. ອໍ ອ້າຍຜູ້ອັນນ້ອງວ່າໄປໄທ ອັນໄປແລ້ວບໍ່? ຍັງ ບໍ່ໄປແລ້ວ. ອ້າຍ ຮະ? ບໍ່ໄປແລ້ວ. ບໍ່ໄດ້ໄປແລ້ວ. ໂດຍ. ເປັນຫຍັງ? ເມຍບໍ່ຮັກ. ໂອ້ ເມຍ. ອໍ ເອົາ ເອື້ອຍເພິ່ນ ຕົວນັ້ນຈະປັດເຮົາ ເອື້ອຍເພິ່ນ ນ້ອງດວງໃຈຄິດຮອດບໍ່? ຄິດຮອດອ້າຍບໍ່? ແມ່ນ. ໂອ້ ສະແດງວ່າຕ້ອງໄດ້ຫຼິ້ນສົງການສອງເທື່ອເນາະ ອ້າຍນ້ອງເນາະ. ມັນກະຫຼິ້ນແລ້ວໜ້ອຍໜຶ່ງ. ເອີ ມື້ນັ້ນນ້ອງດວງໃຈວ່າ ອ້າຍຫຼິ້ນບຸນສົງການກ່ອນແລ້ວ ຢ້ານບໍ່ທັນໄດ້ຫຼິ້ນວ່າຊັ້ນ ຢ້ານຊິໄປໄທກ່ອນ. ແຕ່ວ່າອ້າຍບໍ່ໄດ້ໄປໄທຊ້ຳ. ເອີ ເມຍຂອງອ້າຍດວງໃຈບໍ່ໃຫ້ໄປໄທ ຄິດຮອດ. ມີແຕ່ພໍ່ແມ່ນ້ອງດວງໃຈໄປໄທ. ມື້ເຊົ້ານີ້ເຮັດຫຍັງ? ນ້ອງປາຍົງຫຸງເຂົ້າ. ອຶບ ເອີ ຮ້ອນ. ຮ້ອນໃດ? ເອີ ເອົາມືກະໂຕໄປຈັບບໍ່? ເອີ ມື້ເຊົ້າບໍ່ໄດ້ຫຸງເຂົ້າບໍ່? ບໍ່. ອໍ ແລ້ວກິນເຂົ້າເຢັນບໍ່? ອໍ ບໍ່ເຮັດວຽກບໍ່? ຮະ? ບໍ່ໄດ້ເຮັດ. ບໍ່ໄດ້ເຮັດບໍ່? ເຮັດຫຍັງໄດ໋? ຮະ? ໄປເລາະເກັບຜັກຢູ່ນາມີບໍ່? ເອົາມາກິນນະ. ຜັກຫຍັງເກາະ? ຜັກນອກ ຜັກອັນຂີ້ຂຽດນະ ຂີ້ຂຽດ ຜັກອີ່ຫຍັງເອີ້ນນະ? ລອງໄປເບິ່ງກ່ອນໄປ ລອງໄປເລາະເບິ່ງ ອ້າຍຊິຮູ້ຢູ່ດອກ. ພວກນ້ອງອາດຈະບໍ່ຮູ້ ບໍ່ຮູ້ກິນຫັ້ນນະ. ມີທາງໄປນີ້ບໍ່? ໄປລອງເລາະເບິ່ງດູ ບາງທີມີໜອງ. ຢູ່ໜອງເຂົາມີບໍ່? ຢູ່ໜອງພຸ້ນນະ. ໜອງເຂົານະ ລັກເອົາເລີຍເນາະ. ໄປລອງໄປເບິ່ງ ໄປເລາະຫຼິ້ນເດ້ເນາະ. ເອົາເທົ່ານີ້ກັນໃນທ້ອງເຮົາຈະເປັນເອົາບໍ່? ເອີ ສ່ວນນ້ອງປາຍົງກັບນ້ອງດວງໃຈ ຫາຢູ່ຫາກິນຕາມທົ່ງນາກ່ອນ. ຢູ່ລຸ່ມນີ້ ຢູ່ກອງທາງນັ້ນກໍມີນາ. ນານ້ອງດວງໃຈບໍ່? ແມ່ນນານ້ອງດວງໃຈບໍ່? ອໍ ນານ້ອງດວງໃຈຢູ່ໃສ? ຢູ່ໃສ? ໄປທາງນີ້ບໍ່? ໄປທາງໄຊຍະນີ້ບໍ່? ອໍ ປີໜຶ່ງນີ້ໄດ້ຫຼາຍເນາະ. ໄດ້ຈັກເປົາ ນ້ອງດວງໃຈ? ເຮັດນານະ ໄດ້ຈັກເປົານະ? ຕໍ່ປີໜຶ່ງ ປີໜຶ່ງໄດ້ຈັກເປົານານະ? ປະມານ 70. ໂອ້ ນານ້ອງດວງໃຈອະ ນ້ອງດວງໃຈນີ້ບໍ່ອຶດເຂົ້າແມ່ນບໍ່? ບໍ່ໄດ້ຊື້ເຂົ້າກິນບໍ່? ອໍ ປາຍົງເດ? ບໍ່. ເຄີຍຊື້ເຂົ້າກິນບໍ່? ເຄີຍ. ເຄີຍຢູ່. ອໍ ໄປ ໃສ່ເສື້ອແຂນຍາວ ແລ້ວກໍໃສ່ໝວກເດີ. ເອີ ໄປ ໄປເລາະເບິ່ງຜັກ ໃຊ່ເຈົ້າ ບາງທີອາດຈະມີຜັກ ເອີ ພາສາລາວຕິ ໂອ້ ພາສາລາວຕາລີ ແຕ່ວ່ານ້ອງປາຍົງ ນ້ອງດວງໃຈອາດຈະບໍ່ຮູ້. ດຽວມື້ນີ້ພານ້ອງສອງຄົນໄປເລາະກ່ອນ ບໍ່ມີຫຍັງກໍເກັບໄປ ເລາະວ່າ ແມ່ນ ມີໝວກຫຼາຍໜ່ວຍບໍ່? ໃຫ້ຕາກ້ອງເດ້ ໃຊ່ ໜູກໍໝໍ ໜູກໍໝໍ ແດດຮ້ອນຈັ່ງຊີ້ນີ້ ຄັນບໍ່ໃສ່ໝວກນີ້ ບໍ່ມີກໍລອງ ອັນຕະລາຍເດ້. ໂອ້ ຈະມີແຕ່ ໃສ່ໝວກກັນ ແມ່ນໆ ພວນ ກັນນອກນີ້ມັນໃສ່ໄດ້ຢູ່ ແຕ່ມັນຮ້ອນອົບເອົາ. ອໍ ໄອ້ນຶກບໍ່ມີໝົດແລ້ວ. ບໍ່ມີໝວກບໍ່? ໝວກ ແມ່ ຄັນຮົ່ມກໍບໍ່ມີບໍ່? ບໍ່ມີ. ເອີ ໃສ່ໝວກ ໃສ່ໝວກເສື້ອກໍໄດ້ຕິ. ໃຫ້ກໍກະ ເອີ ມີມີດໜ້ອຍບໍ່? ມີດ ເອົ້າ ເບັດນີ້ໄດ້ບໍ່? ເອີ ໄດ້ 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 ໄປ ແບບນີ້ກໍໄດ້. ເອີ ເບັດນີ້ໃຫ້ດູຕາສຸກ ແລ້ວຕອນຊ່ວຍນີ້ມີຫຍັງກິນແລ້ວບໍ່? ຮະ? ຕອນຊ່ວຍນີ້ມີຫຍັງກິນແລ້ວບໍ່? ຍັງ ຍັງບໍ່ມີເທື່ອ. ມີໝວກຫວາຍ ໃຫ້ບໍ່ເປັນຫຍັງ. ເອີ ຖົງອັນນີ້ກໍໄດ້ເດີ. ເອີ ທຸກຄົນ ທຸກຄົນ ນ້ອງປາຍົງກັບນ້ອງດວງໃຈຮູ້ຜັກນອກບໍ່? ຮູ້ ຮູ້ຢູ່. ເອີ ອາດຈະມີຢູ່ໃດ໋. ຢູ່ນານະ ໄປເລາະບໍ່? ມີຢູ່. ມີ ເຄີຍໄປເກັບບໍ່? ເຄີຍ. ເຄີຍຢູ່. ເຮົາໄປລອງຊອກເບິ່ງ. ຄັນມີກໍເອົາໄປກິນ. ຜັກນອກນີ້ຕ້ອງເຮັດແນວໃດກິນມັນຈຶ່ງແຊບ? ຫຶ? ເຮັດເມນູຫຍັງ? ຊຸບຜັດລະຈະນະ. ຊຸບ ຊຸບແມ່ນແລ້ວ ຊຸບ. ດຽວ ໄປທາງໃດ ໄປທາງໃດ? ເບິ່ງກ່ອນເດີ. ທາງນີ້ໄປກໍໄດ້. ທາງນີ້ບໍ່? ໂດຍ. ໂອເຄ ໂອເຄ ໄດ້ ໄດ້ ໄປ. ຢາກຈະໃຫ້ກັນໄດ້ຫຼອດກັນເລີຍອະ. ຊຸບຜັດເລີຍ ໃຊ່ປະ? ຜັດສຸດ. ຍ່າງໄປກ່ອນເດີ. ໄປ. ເຮີ້ຍ ລົດ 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 ເຂົ້າແຄມເລີຍ ເຂົ້າແຄມເລີຍ. ນີ້ກໍຜັກເລີຍນີ້. ແມ່ນ ນີ້ກໍມີເດ້. ລົດບໍ່? ໄປບາດນີ້. ອັນນີ້ລົດແມ່ນຫຍັງກ່ອນນີ້ນະ ຮູ້ບໍ່? ຮະ? ລົດຫຍັງນີ້ນະ ຮູ້ບໍ່? ບໍ່ຮູ້. ຮະ? ບໍ່ຮູ້. ບໍ່ຮູ້. ລົດຫຍັງ? ມັນມີຈັກລໍ້? ມີຈັກຕີນຈັກກົງ? ຮະ? 12. ຮະ? 12 ລໍ້ແມ່ນແລ້ວ. 12 ລໍ້ແມ່ນແລ້ວ. ອໍ ໂທ້ຍ ລົດນ້ອງດວງໃຈກັບນ້ອງປາຍົງໃນອະນາຄົດ. ໂອ້ ມັນແຫ້ງແລ້ງເນາະ. ຊິມີຢູ່ບໍ່? ຢູ່ເໜືອພຸ້ນຄືວ່າຂຽວໆ. ອາດຈະເປັນລິສອນເນາະນະ. ຫຍ້າຂຽວໆໄວ້. ໂອ້ ອັນນີ້ແມ່ນຂອງນ້ອງປາຍົງບໍ່? ຝ້າຍນະ. ຮະ? ບໍ່ຮູ້. ໃຊ້ງານໄດ້ຢູ່ເດ້ນີ້. ຝ້າຍ ຝ້າຍຫຍິບເຄື່ອງນະ. ໂອ້ ມັນແຫ້ງແລ້ງເນາະ. ແມ່ນ. ຫ້ວຍອັນນີ້ມັນບໍ່ມີນ້ຳບໍ່ ປາຍົງ? ແມ່ນ. ມັນບໍ່ມີນ້ຳບໍ່? ບໍ່ມີ. ເຂົາເຮັດນານີ້ຕ້ອງ ປາຍົງ. ຮະ? ເຂົາເຮັດນາອັນນີ້ຕ້ອງຖ້າໃຫ້ຝົນຕົກກ່ອນເນາະ. ບໍ່. ຮະ? ເຂົາມີອັນ ໄຟ ເຂົາມີໜອງຢູ່ພຸ້ນນະ. ອໍ ເຂົາມີຝ້າຍຢູ່ພຸ້ນບໍ່? ເອົາຈັ່ງແຕ່ປາໄຟ ເອົາຜູ້ໃຫ້ລົງວ່ານະ. ໃຊ່ ຮະ? ບໍ່ຄ່ອຍມີເດ້. ຄ່ອຍມີບໍ່? ແມ່ນ. ມື້ນີ້ບໍ່ໄດ້ກິນຊ້ຳຕິ ຜັກນອກເຮົາ. ບໍ່ ຢູ່ເໜືອພຸ້ນນະ. ໃສ່ທາງນະ ໄປທາງໃດ? ເອົ້າ. ຮະ? ບໍ່ຮູ້ເດ້. ໄປຊື່ໆນີ້ເລີຍເນາະ. ປາຍົງບໍ່ເອົາອັນພ້າໃຫຍ່ມາເລີຍເດ້ ຕັດຟືນມາພ້ອມ. ຮະ? ນ້ອງບໍ່ເອົາພ້າໃຫຍ່ມາເດ້ ຕັດຟືນມາພ້ອມ. ບໍ່ໄດ້ເອົາມາ. ໂອ້ ບັນຍາກາດດີທຸກຄົນ. ຄືຊິມ່ວນເລີຍຢູ່ເຈົ້າ. ປ່ອຍງົວເດ້ເນາະ ງົວຢຽບເດ້. ແມ່ນ. ວ້າໂທ້. ໂອ້ ດຽວເອົາໝາກມ່ວງມາຕຳກິນກໍໄດ້ໄປ. ໝາກມ່ວງ. ໄດ້. ມັນຄືວ່າງົວຢຽບໝົດແລ້ວຕິ ຜັກນະ. ໝາກມ່ວງກໍໄດ້ ໝາກຫຸ່ງ ໝາກມ່ວງເນາະ ຫຼືວ່າຕຳໝາກຫຸ່ງກິນບໍ່ເຮົາ? ອໍ ຕ້ອງຊອກກິດຈະກຳມາເຮັດໂອເນາະ ກິນໂອ ໄປ. ມັນແດດຮ້ອນແດ່ ແລ້ວກະຜັກນອກກໍຄືຊິບໍ່ມີແລ້ວແຫຼະ ເບິ່ງ ເຫັນແຕ່ຂີ້ງົວ. ແມ່ນ. ເກັບຂີ້ງົວໄປກິນ. ນ້ອງປາຍົງວ່າເກັບຂີ້ງົວໄປກິນວ່າຊັ້ນ. ກິນໄດ້ບໍ່? ບໍ່ແມ່ນບອນໃດ໋. ກິນໄດ້. ເຄີຍກິນເດີ? ບໍ່ເຄີຍ. ເຄີຍ. ອ້າຍເຄີຍກິນແຕ່ບອນຫັ້ນແຫຼະ. ໂອ້ ອາກາດຮ້ອນແຮງພີ່ນ້ອງເອີຍ ຮ້ອນແຮງ ຮ້ອນແທ້ໆນີ້ແຫຼະ ປະມານ 38 39 ຫຼືວ່າ 40 ອົງສານີ້ແຫຼະ ຕອນນີ້ນະ. ນ້ອງປາຍົງເອົາໂທລະສັບມາບໍ່? ເອົາ. ເບິ່ງອັນອຸນຫະພູມດູ ຕອນນີ້ຮ້ອນຈັກອົງສາ? ບໍ່ຮູ້ເບິ່ງ. ຫຶ? ບໍ່ຮູ້ເບິ່ງ. ເບິ່ງດູ. ມັນບໍ່ມີບໍ່? ເອົາລະຫັດໃນໂຕມັນຫຍັງ? ໂຕອະໄລທຳໄມຈິເປົາ? ເອົາ ບໍ່ຮູ້ຊ້ຳ ໂຕອະໄລທຳໄມຈິເປົາວັນນີ້. ເອົ້າ. ກໍໄດ້ມີອັນບ່ອນເຂົ້າເບິ່ງເດ້. ເດ້ ໂອ້ ໂທລະສັບນ້ອງປາຍົງຄືວ່າມີແຕ່ເກມເລີຍ. ຮະ? ເອົ້າ ໄປ ໄປເລີຍ ໄປກ່ອນເລີຍ. ໂອ້ ມື້ນີ້ 36 ອົງສາ ຮ້ອນແຮງ. ເອົາ ບໍ່ເຫັນບໍ່? ເຫັນບໍ່ທຸກຄົນ? ມືດເນາະ. ໂອ້ ຈຳ 36 ອົງສາທຸກຄົນ. ໂອ້ ເອົາ ປາຍົງ ມື້ນີ້ຮ້ອນແຮງ ດຽວໄປຊອກເອົາໝາກມ່ວງ ແລ້ວກໍໝາກຫຸ່ງມາຕຳກິນກໍໄດ້ເນາະ. ໄດ້. ໄປ ຕຳໝາກຫຸ່ງແບບ ຳມະຊາດ ທຳມະຊາດນະ. ເດີ ໃຫຍ່ເດີ. ເອົາ ເສື້ອເຮັດສົ່ງກິນສຸກເກີນ ເສື້ອ ໄອ້ນຶກເປັນຫວັດ ຈາມຕະຫຼອດ. ເປັນໃນໃສ່ຕົວເຕັງເນາະ. ໃສ່ຕົວ. ມີໝາກຫຸ່ງບໍ່? ມີ ມີຢູ່. ຕຳໝາກຫຸ່ງເລີຍເຫາະ ມະມ່ວງໄງ ກິນຕະຫຼອດ. ນ້ອງປາຍົງເອີຍ ອະໄລ? ມີ FC ຖາມວ່າ ຄັນເຈົ້າຂອງດິນເອົາດິນຄືນນີ້ ນ້ອງປາຍົງຊິຢູ່ໃສ? ບໍ່ແມ່ນ ແມ່ນແຫຼະ ເຈົ້າຂອງດິນກໍຊິເອົາດິນຄືນ ແລ້ວກະພໍ່ແມ່ນ້ອງປາຍົງກໍຊິໄປເຮັດວຽກຢູ່ໄທ ແລ້ວນ້ອງປາຍົງກັບອາປົງໄປຢູ່ໃສ? ບໍ່ຮູ້. ບໍ່ຮູ້ ຫຼືວ່າຢູ່ນີ້ກ່ອນ? ບໍ່ມີບ່ອນຢູ່ແລ້ວ ບໍ່ຢູ່ແຫຼະ. ບໍ່ຢູ່ ຢູ່ໃສ? ຢູ່ປ່າ. ປ່າກໍມີ. ໄປ ເອົາໝາກຫຸ່ງ ໝາກນັ້ນເລີຍ ໄປ. ເອົາເດ້ ເຈົ້າຕອບກ່ອນກັນເນາະ. ອັນນີ້ແມ່ນຫຍັງເກາະ? ຖ້າດວງໃຈກິນນ້ຳກ່ອນ. ບໍ່ມີບ່ອນຢູ່ແລ້ວ ປາຍົງວ່າຢູ່ປ່າ. ໝາກມ່ວງເກັບມາແລ້ວນະ? ບໍ່ ມື້ກີ້ເກັບຢູ່ເຮືອນດວງໃຈມາ. ເອົາ ເທົ່າໄປເຮັດນີ້ ເທົ່າໄປນີ້ ເອົານີ້ໂຈະໃສ່ຢອກ ໄປເພໂຈະອາຊີນະ ມັນບໍ່ແຊບ ບໍ່ແຊບນະ. ມັນຄືຈະ ຊອກຜັກກໍບໍ່ໄດ້ຈັກຍອດ ຊອກຜັກກໍບໍ່ໄດ້ຈັກຍອດ. ອັນນີ້ກິນມະມ່ວງບໍ່? ກິນແທ້. ແຊບກໍ ແກະແຊບບໍ່? ແຊບບໍ່? ແມ່ນ. ເອົາຈະໝູເດັດຢອດ ເອົາໄປລ້າງນ້ຳກ່ອນ. ໂອ້ຍ ຢ່າ ຢ່າ ໜູໝໍຢ່າ. ໄດ້ຫອນອອບມາຫຼິ້ນ. ໄອ້ກໍໂດນເລີຍ ແລ້ວຊູຊູ ແລ້ວຊິຕ້ອງ ຢ່າ ເຢ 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 ກຸນຫາ ກິນ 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 ໜ້ອຍ. ເອົາຂະໜົມໄປໂຕະກ່ອນ. ເອົາກິນ ອັນນີ້ກິນ ໄອ້ລັບກິນ ຄັດຫົມ. ເຮັດແທ້ ໝາກມ່ວງນະ ກິນດູ. ເອົາເພີ່ມມາ. ເປັນຫວັດນີ້ກິນໄດ້ບໍ່? ເປັນຫວັດນີ້ກິນໄດ້ຢູ່ເນາະ? ກິນໄດ້ຢູ່. ມາພີ່ນ້ອງເນາະ ເອີ້ນ FC ກິນນຳເດ້ ເອີ້ນ FC ກິນນຳເດ້ ນ້ອງຈອຍ. ຮະ? ກິນນຳກັນເດີ. ກິນໝາກມ່ວງນຳກັນເດີ. ຍິ້ມກ່ອນ ສອງຄົນ ໜຶ່ງ ສອງ ສາມ. ອ້າຍກິນໝາກມ່ວງນະ ອ້າຍບໍ່ໄດ້ລ້າງມືເທື່ອເດ້. ບໍ່ລ້າງ. ຮະ? ອ້າຍບໍ່ໄດ້ລ້າງມືເທື່ອ. ເບິ່ງ ອ້າຍລ້າງມືເບິ່ງໜຶ່ງກ່ອນ ອ້າຍຈັບກ້ອງໃຫ້ດູ ລ້າງມືເບິ່ງໜຶ່ງກ່ອນ. ສັ່ງຂີ້ມູກມາກິນ ບໍ່ໄດ້ລ້າງມື ລ້າງມືກ່ອນ. ໂອ້ ລ້າງຢູ່ໃສປາຍົງ? ຮະ? ລ້າງມືຢູ່ໃສ? ທາງນີ້. ໄປທາງນີ້ບໍ່? ທາງນີ້. ທາງນີ້ບໍ່? ໂດຍ. ອໍ ນ້ອງປາຍົງເອົານ້ຳໃສ່ຢູ່ໃສ? ຢູ່ເຮືອນອາ. ຢູ່ເຮືອນອາບໍ່? ອາລາ. ຮະ? ເຮືອນອາລາບໍ່? ໂດຍ. ເອົາ ໄອ້ເຄີຍນະຫຼໍ ຢູ່ເຮືອນລາວອະ ຢູ່ລາວບໍ່ຢູ່ໄອ້ເຄີຍອະ. ນ້ອງປາຍົງຕັກນ້ຳເຕັມທຸກຕຸກເລາະ ນ້ຳໃສ່ ນ້ຳກິນແມ່ນຊື້ນ້ຳດື່ມກິນເອົາ. ເອົາຢູ່ເຮືອນອາລາບໍ່? ໂດຍ. ທັງໝົດຫັ້ນນະ ນ້ຳບາດານ. ຜູ້ມີລົດວິໂກ້ຫັ້ນ. ອໍ ໂອ້ ມີຫຼາຍອາແທ້. ຜູ້ມີລົດວິໂກ້ຫັ້ນບໍ່? ໂດຍ. ອໍ ບໍ່ແມ່ນລົດວີໂກ້ນ້ອງປາຍົງເນາະ? ບໍ່ ບໍ່ແມ່ນ. ເອີ ມາພີ່ນ້ອງ ກິນສົ້ມ. ກິນນີ້ກ່ອນຊິໄປເກັບໝາກຫຸ່ງມາຕຳກິນເນາະ. ໃຈ ໃຫ້ຕາກ້ອງນະ ຈ້ຳເກືອເດ້. ເອີ ອັນນີ້ກິນໝົດທຸກຄົນເນາະ. ລະວັງ ຫຼົ່ນ ຫຼົ່ນ ຫຼົ່ນໃສ່ຫຼັງ. ກິນບໍ່ໃຫ້ເຫງົາຫຼັບເນາະ. ອັນເດີ ມື້ລະຈຽງ ໂອ້ຍ ເຈ ເຮົາຕັ້ງໂຕະຊະອ່ະ ເຮົາລອງມາພົບກັບແມ່ນະ. ຮະ? ມາລອງພວກ ເອີ ກໍເລີຍຈະເອົາກັນແລ້ວຕະ. ອະນຸຍາດກິນໝາກມ່ວງເດີພີ່ນ້ອງ. ເອີ ມັນຈະມີສຽງດັງຈັກໜ້ອຍເດີ ກິນໝາກມ່ວງແລ້ວຈະມີສຽງດັງ ເພາະວ່າຕິດໄມເດ້. ອັນນີ້ ໃຫ້ອຳກິນເຫາະ ບ້ານ ຮະ? ລ້າງຫັ້ນເລີຍ ລ້າງຕຸກໃຫຍ່ເລີຍ. ເອີ ໄອຊິນໍ ໄອຊິນໍ. ເນາະ ເວລາລ້າງມືເທື່ອ ລ້າງມືກ່ອນຈະກິນ. FC ເພິ່ນຖາມວ່າ ຖ້າພໍ່ແມ່ນ້ອງປາຍົງໄປເຮັດວຽກຢູ່ໄທແລ້ວ ນ້ອງປາຍົງອາປົງໄປຢູ່ໃສເນາະ? ເຮືອນນີ້ກໍໄອ້ຫົວເຈົ້າຂອງດິນເພິ່ນກໍຊິເອົາແລ້ວເດ້ ຊິເອົາທີ່ແລ້ວເດ້. ນ້ອງປາຍົງຢູ່ໃສ? ບໍ່ຮູ້. ບໍ່ຮູ້ ແຕ່ບໍ່ຮູ້ເນາະ. ປາຍົງ ໃຫ້ວ່າປຸກຕູບນ້ອຍຢູ່ອັນດິນໃໝ່ນ້ອງຫັ້ນນະ ເອົາອັນໄມ້ຢວກຫັ້ນນະ ເອົາອັນໃບຕອງມາມຸງ ຕັດເອົາຕົ້ນກ້ວຍມາເຮັດນະ. ສົມມຸດບໍ່ມີບ່ອນຢູ່ແທ້ໆນະ ຢູ່ກັບນ້ອງດວງໃຈກໍໄດ້ເນາະ ຊົ່ວຄາວເນາະ. ນ້ອງດວງໃຈກໍວ່າໄດ້ເດ້. ເອີ ແຕ່ຕ້ອງດຸໝັ່ນຂະຫຍັນເດ້ ລ້າງຖ້ວຍ ລ້າງຈານ ລ້າງບ່ວງ ກວາດຮອກກວາດເຮືອນ ຄັນຢູ່ນຳນ້ອງດວງໃຈແທ້ໆນະ. ແຊບບໍ່ດວງໃຈ? ແຊບ. ແຊບ. ໂອ້ ສົງການນີ້ຊິໄປຫຼິ້ນຢູ່ໃສເນາະ? ບໍ່ມີເງິນ ບໍ່ຮູ້ວ່າຊິໄປໃສ. ຮະ? ບໍ່ມີເງິນ? ບໍ່ໄປ. ບໍ່ໄປ. ຈັກໜ້ອຍເຮົາຫຼິ້ນບຸນສົງການເນາະ. ບໍ່ມີນ້ຳ. ບໍ່ມີນ້ຳ ນ້ຳໃຊ້ກໍຍັງບໍ່ມີເນາະ ປະຢັດເນາະ. ເອົ້າ ດວງໃຈໄປໃສລະ? ໄປ. ຕຳບັກຫຸ່ງຕິ? ຕຳກໍຕຳ. ຕຳບັກຫຸ່ງບໍ່? ໂອ້ຍ ບໍ່ເຜັດເລີຍ. ຮະ? ບໍ່ເຜັດເລີຍ. ເຜັດນີ້ ດຽວເອົາຂະໜົມກ່ອນ ເອົາຂະໜົມມາກະໂຕເດີ. ກະໂຕ ເອົາມັນກະໂຕໄປໃສລະ? ເບິ່ງເອົາເປດໄວ້ ນ້ອຍ. ເອົາໝາກຫຸ່ງຢູ່ນີ້ບໍ່? ເອີ ເບິ່ງນ້ອງປາຍົງ ແມ່ນໝາກຫຸ່ງກ່ອນ. ໃສ່ເຂົ້າໂຕໄປໃສລະ? ກູເຕືອ ອຸ້ນນະຫຼໍ. ເອີຍ ລາໄປຫຍັງເກາະ? ເອີ ເຂົ້າໄປນ້ຳຕຽນ. ນ້ຳຕຽນ? ໂດຍ. ນ້ຳຕຽນທາງໃດ? ທາງເໜືອ ທາງໃຕ້? ທາງເໜືອ. ທາງເໜືອ ທາງໃດ? ບໍ່ຮູ້. ທາງອັນໄປມື້ນັ້ນບໍ່? ໂອ້ ໄປຈັກຄົນ? ບໍ່ຮູ້. ເອົາ ນ້ອງດວງໃຈກັບນ້ອງປາຍົງຄືບໍ່ໄປນຳນ້ອງລະ? ບໍ່. ຮະ? ໂອ້ຍ ອາຍເຂົາ. ແມ່ນຫຍັງເກາະ? ອາຍເຂົາບໍ່ໄປ. ອາຍເຂົາ. ເຂົາຂີ່ລົດຊິງໄປບໍ່ ຫຼືລົດຈັກ? ລົດຊິງ. ລົດຊິງ. ອໍ ມີຜູ້ສາວໄປຫຼາຍບໍ່? ຫຼາຍ. ອ້າຍຊິໄປຈັກໜ້ອຍນີ້ນະ. ໄປໄໝ? ໄປບໍ່? ບໍ່ໄປ. ບໍ່ໄປ. ອອມຈ້າ ຢູ່ຊູລີຈ້າ. ເອົາຂະໜົມກາໂຕໄປດຶງກ່ອນ. ກາໂຕເອີຍ ໂຕ ໂຕ. ເຈົ້າກະ ຂະໜົມ. ໂອ້ ແມ່ເນາະ ຊູລີ ຢາ. ເອົ້າ ກິນຂະໜົມ ກາໂຕກິນຂະໜົມ ກາໂຕກິນຂະໜົມແດ່. ເອີຍ ແມ່ນຫຍັງເກາະ? ດວງໃຈເປັນຫຍັງເກາະ? ເອີຍ ຊົມເບິ່ງດວງໃຈດູ. ສະບາຍດີ ຈູຈູລະ. ດວງໃຈຮ້ອງຫຍັງກໍບໍ່ກິນນະ. ໂອ້ ເຈັບນີ້ ເຈັບຫຍັງ? ດວງໃຈເຈັບຫົວໃຈຕິ? ນຳມາກັນ. ຮະ? ອາຍົງ ຮະ? ຍັງບໍ່ແລ້ວເທື່ອບໍ່ນີ້? ໄອ້ຫົວເຮັດຍັງບໍ່ແລ້ວເທື່ອຕິ? ບໍ່ຮູ້. ຄັນແລ້ວແລ້ວກໍຊິນັ້ນ. ໂອ້ຍ ປາຍົງ ໂອ້ຍ ເກືອບຖືກຫົວນ້ອງປາຍົງແລ້ວ. ໂອ້ຍ ຊິໄດ້ໄປໂຮງໝໍແລ້ວ. ພໍແລ້ວບໍ່? ເຕົ້າໂຈນເນາະ ເຕົ້າ ເຕົ້າ. ເອ ແຕ່ລະໜ່ວຍຄືວ່າເປັນຕຸດໆຕິດໆຊັ້ນນະ. ຮະ? ແຕ່ລະໜ່ວຍຄືວ່າເປັນຕຸດໆຕິດໆແບບນີ້ ຈັ່ງຊີ້ຊັ້ນນະ. ຮະ? ໂອ້ ຕຳໄດ້ຫວາ? ອັນນີ້ບໍ່ເອົາ. ອ້າວ ຕົບສອງໜ່ວຍນີ້. ສອງໜ່ວຍບໍ່? ແມ່ນ. ເອົາດວງໃຈ ປຸດຖືລຸ້ນເສຍ. ເອົາຢູ່ເທິງພຸ້ນບໍ່ມີບໍ່? ມີ. ເອົາ ຄືບໍ່ເອົາຢູ່ເທິງພຸ້ນ? ມັນຈຶ່ງໜ່ວຍງາມເດ້. ນຳແນວຂອງເຂົາ ຂອງເຂົາໜຶ່ງ. ແມ່ນ. ເອີ ຕຳສ່ຳນີ້ກ່ອນກໍໄດ້. ເອົາ ລອງຕຳເບິ່ງດູ. ເລື່ອງນີ້ຈະຈົບນະ. ນີ້ໝາກເລັ່ນກໍມີຢູ່ນີ້ແລ້ວ. ເອີ ໝາກເລັ່ນ ເອີ ໝາກເລັ່ນສຸກໝົດແລ້ວ ຈົນ ແລ້ວ ແຫ້ງໝົດແລ້ວ. ເຢໆໆໆ ຕອນນີ້ເດບໍ່ມີບໍ່? ກໍເຫຼືອທາງ ມັນສຸກແລ້ວ ຕາຍເຈົ້າຈັ່ງມາ. ປາຍົງ ຮະ? ຕົວນີ້ເດ້? ໂອ້ ໂອ້ ສຸກໝົດແລ້ວ ສຸກໝົດແລ້ວ. ແມ່ນ. ດວງໃຈ ຂຶ້ນຕົວນີ້ເອົາ. ຮະ? ຂຶ້ນໄດ້ບໍ່? ສູງເກີນເນາະ. ດວງໃຈ ເອົາຕຳມີເຊົາຢໍ ບຶດໜຶ່ງ ບຶດໜຶ່ງ ມາເຮີ້ຍ ຄັກກໍ ບໍ່ ອ້າຍຊິເຮັດປົກຄລິບບຶດໜຶ່ງກ່ອນນະ ອ້າຍເຮັດປົກຄລິບນະ ສອງຄົນກັບປາຍົງ. ເອົາໄປຍັງກິນມາ ປາຍົງ ປາຍົງ ມາ ເອົາລະນະ ມາ ເຊື່ອຈ້ະ ອ້າຍເຮັດປົກຄລິບບຶດໜຶ່ງກ່ອນ. ໂດຍ ເອີ ມາ ເອົາ ຂຶ້ນມາ ແດດບຶດໜຶ່ງເນາະ ເນາະ ເອີ ຫຍັບໃຫ້ນ້ອງດວງໃຈເດີ. ວ້າ ເຫັນບໍ່? ດຽວ ຍິ້ມເບິ່ງກ້ອງກ່ອນ ເຫັນບໍ່? ຍິ້ມກ່ອນເດີ. ເອີ ຈັບບັງຫຸ່ງໄວ້ເດີ. ເອີ ຍິ້ມ ໜຶ່ງ ສອງ ສາມ ເອີ ໄປ ຫຼິ້ນສົງການບັດນີ້ເຮົາ. ໂຍ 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 ຍິ້ມງາມແລ້ວບໍ່? ເຫັນລໍໝົດຫຼາຍເດີ. ໂອເຄ ເອົາລົງບັດນີ້ນະ. ອຸ້ຍ ບໍ່ລົງແລ້ວ. ເອົາບໍ່ລົງເດີ ເອົາບໍ່ລົງໄປເດີ ບໍ່ລົງກໍຊິໄປຕໍ່ເດີ. ບໍ່ ຊິໄປຕໍ່ຫຼືພໍສ່ຳນີ້? ບໍ່ໄປແລ້ວ ພໍສ່ຳນີ້ເນາະ. ດວງໃຈ ປ້າລົດໄຕພຽວຈະມາລີ ກາໄຕພຽວເຮົາຢູ່ຕົ້ນນ້ອງ. Oh no. Oh yes. ເລີຍໂທມາ ໂທຕ້ອງລໍ ໂທລະສັບປາຍົງຕິ. ໂອ້ ຂອງອ້າຍ ລ້າງຊາມກ່ອນ. ຈັກໜ່ວຍ? ໜ່ວຍດຽວບໍ່? ໂດຍ ພໍກິນບໍ່? ພໍຢູ່ ປາຍົງກິນຜູ້ດຽວ. ພໍຢູ່ ປາຍົງກິນຜູ້ດຽວເນາະ. ເອີ ອາປົງກໍຍັງບໍ່ໄດ້ກັບເທື່ອເນາະ. ແມ່ນ. ອາປົງຄິດຮອດພໍ່ແມ່ກໍເລີຍກັບໄປໃຫ້. ເມື່ອກີ້ອາປົງໂທຫາປາຍົງວ່າອາປົງໄດ້ 50 ເປົາກິນແລ້ວ. ຈິງນະ? ຂອງພໍ່ແມ່ນະ? ໂອ້ ອາປົງວ່າອັນ ອາປົງຜູ້ດຽວບໍ່? ເອີ ໄດ້ອັນ ເຂົາບໍ່ແມ່ນໃສ່ເປົາ ໃສ່ຖົງຢາງ. ຮະ? ໃສ່ຖົງຢາງ. ໂອ້ ຖົງຢາງບໍ່? ໂດຍ. ອາປົງຜູ້ດຽວໄດ້ 50 ເປົາ. 50 ຖົງ. 50 ຖົງນະ. ຖົງໜຶ່ງໄດ້ຈັກພັນ? 5000. ໄດ້ 5000 ໄດ້ຈັກແສນ? 50 ຖົງ. 250,000. 250,000 ແມ່ນບໍ່? ແມ່ນບໍ່? ແມ່ນແລ້ວ. ແມ່ນບໍ່? 50 ຄູນ 5 ເດ້ 5 25 250,000. ອາປົງໄປຈັກມື້ ໄດ້ຈັກມື້ແລ້ວ? ອາປົງໄປໄດ້ ໄປໄດ້ຈັກມື້ແລ້ວ? ສີ່ຫ້າມື້ແລ້ວ. ສີ່ຫ້າມື້ແລ້ວເນາະ. ແມ່ນ ສີ່ຫ້າມື້ໄດ້ເງິນ 250,000 ເນາະ. ໂດຍ. ດີກວ່າໄປເກັບໝາກຖົ່ວແລ້ວ. ດີກວ່າເກັບໝາກຖົ່ວຈີນເນາະ. ແມ່ນບໍ່? ແມ່ນ. ອໍ ໄປເຊົ້າແຕ່ໄດ້ເງິນໜ້ອຍ. ແມ່ນຫຍັງເກາະ? ໄປເກັບໝາກຖົ່ວນະ. ແນວໃດ? ໄປ 3 ໂມງແລ້ວໄດ້ແຕ່ 70,000 ອາປົງນະ. ເອົ້າ ກໍມື້ດຽວເດ້ນະ. ຮະ? ແລ້ວວັນນີ້ໄປພຸ້ນສີ່ຫ້າມື້ໄດ້ 250,000. ເອົ້າ ໄປເກັບໝາກຖົ່ວສີ່ຫ້າມື້ນີ້ໄດ້ແລ້ວເປັນຫ້າຫົກແສນ ເຈັດແສນ. ແຕ່ອາປົງແບບໄປບໍ່ໄດ້. ໄປບໍ່ໄດ້ເນາະ. ໄປຕອນເຊົ້າໆບໍ່ໄດ້ເນາະ. ໄປໄດ້ແຕ່ມື້ດຽວຫັ້ນນະ. ໄປແຕ່ມື້ດຽວ. ໂອ້ ເຈົ້າແມ່ອ້າຍເຖົ້າ ໃຫ້ພວກເຈົ້າໄປນອນແລ້ວ. ມາໝູນເດ້ລຸ້ນຈີເຈົ້າ. ນ້ອງໃຈໄປຍັງ? ລັງເຂົ້າຂີ້ ມາຕົກກະຕ້ອງສວຍກະ ສວຍ. ຕ້ອງເປັນສວຍ ໄປຍົງກັບນ້ອງຈີກະ. ນ້ອງປາຍົງກັບນ້ອງດວງໃຈ ໝັ່ນເດ້ເນາະ ຂະຫຍັນເດ້ເນາະ. ນີ້ລະ ໝັ່ນໄດ໋ເນາະ ໝັ່ນຂະຫຍັນເນາະ ຂະຫຍັນນອນ ບໍ່ແມ່ນ ບໍ່ແມ່ນຕິ. ບໍ່ແມ່ນຕິ. ນ້ອງເດັກຕ້ອງຈີຫະ. ລົມກັນເປັນພາສາລາວໄດ້ບໍ່? ບໍ່ໄດ້. ເອີ ໂອເຄ. ນ້ອງໃຈ ເວລານ້ອງປາຍົງເວົ້າພາສາມົ້ງມາແລ້ວ ນ້ອງເວົ້າເປັນພາສາລາວ ລົມຕອບເດີ FC ຮູ້ນຳເດີ. ບໍ່ແມ່ນລັກຈົມອ້າຍນຶກນີ້ ຈົມລັກປ່ອຍອ້າຍຕິ. ປາຍົງໄປເອົາໝາກຫຸ່ງອີກບໍ່? ເອີ ພໍແລ້ວ ໜ້ອຍດຽວນີ້ກໍພໍແລ້ວ ນ້ອງດວງໃຈກິນຜູ້ດຽວ. ເອີ ເບິ່ງໝໍ່ໆດູ ເບິ່ງນ້ອງໃຈຕຳອັນນັ້ນນະ. ຫັນໜ້າມາພີ້ ຈຶ່ງງາມ. ເອີ ເອົາຫຍັງລົງໄປກ່ອນ? ຮະ? ໝາກເຜັດ ແປ້ງນົວ ຫົວຜັກກະທຽມມີບໍ່? ອ້າວ ບໍ່ມີຫົວຜັກກະທຽມເລີຍຈັ່ງໃດເນາະ. ມີ ເອົາກິນທຳມະຊາດ ເອົາມີສ່ຳໃດກໍກິນສ່ຳນັ້ນເນາະ. ຕຳແຫຼກໆເດີ ຕຳແຫຼກໆເດີ. ແມ່ນຫຍັງເກາະ ຕຳອາຍຸ ແມ່ນຫຍັງເກາະ ຕຳອາຍຸ. ຮະ? ນ້ອງວ່າຫຍັງເກາະ ອ້າຍງົງ ຕຳອາຍຸ. ຮະ? ຕຳແຫຼກໆນະ ອ້າຍຕຳໃຫ້ມຶນໆ. ໂອ້ຍ ປາຍົງມາໄວແທ້. ປາຍົງ ແລ້ວບຸນສົງການກ່ອນ ເຂົາຈຶ່ງເຮັດພາສປອດໃຫ້ພໍ່ແມ່ເດີ. ໂດຍ ພໍດີພໍ່ແມ່ມາເນາະ. ພໍດີ ພໍ່ແມ່ມາ ຊ່ວງນີ້ເຂົາຫຼິ້ນສົງການ ແລ້ວສົງການເຂົາຈຶ່ງເຮັດວຽກ. ພໍ່ແມ່ນ້ອງປາຍົງໄປເຮັດວຽກຝັ່ງໄທແລ້ວ ນ້ອງປາຍົງອາປົງ ລາວເຫງົາແຫຼະ. ອາປົງຄິດຮອດສັນໄດ້ ໄປບໍ່ໄດ້ເນາະ. ມີແຕ່ໂທເອົາ. ແມ່ນ ເອີ ເອົາກໍອອກແລ້ວຈ້ະ ແຊບກະ ອັນນີ້ກິນສີມືດວງໃຈເນາະ. ໂອເຄ ແນ່ ສີມືຜູ້ໃດກໍປັບໝາກສິບ. ສີມືຜູ້ໃດກໍເຊບເກືອ. ຮະ? ເທົ່າໃດກໍກິນໝົດອ້າຍນະ. ບໍ່ຖ້າໃສ່ແປ້ງນົວກໍໄດ້ນະ ອ້າຍບໍ່ຮູ້ລົດຊາດແປ້ງນົວ ນ້ຳຕານກໍບໍ່ຮູ້ ຮູ້ແຕ່ເກືອຢ່າງດຽວ. ບໍ່ຄິດຢູ່ຈ້ະລະ ຕົວຢ່າໄປນຳນ້ອງ ຕໍ່ໄປຕົວຈະສະປະເດນອນເຕົາ. ແກເວົ້າຫຍັງກໍ ໃຫ້ເວົ້າພາສາລາວຫຍັງວະ ພາສາລາວລຸ່ມ. ໜຶ່ງ ສອງ ສາມ ປັບໃໝ່ເດ້. ປັບໃໝ່ເດີ 5,000 ກີບເດີ ຜູ້ໃດເວົ້າພາສາມົ້ງເດີ. ເອີ ໃຫ້ເວົ້າພາສາລາວລຸ່ມ. ປັບໃໝ່ 5,000 ກີບເດີ ຜູ້ໃດເວົ້າ. ບໍ່ກ້າລົມກັນແລ້ວ. ບໍ່ກ້າລົມກັນແລ້ວ ເວົ້າເລີຍ ມັນຜິດ ອ້າຍຊິບອກໃຫ້ດອກ. ເອີ ມິດ ຈິລີກໍມິດ. ເອີ ດີກວ່າເວົ້າພາສາມົ້ງນະ. ປັບໃໝ່ 5,000 ກີບເດີ ຜູ້ໃດເວົ້າ ຈື່ໄວ້ເດີ. ບໍ່ຈື່ຕິ? ຈື່ຕິ ຈື່. ຝຶກເດີ ຝຶກເວົ້າພາສາລາວລຸ່ມເດີ. ໄປເຮັດວຽກນຳຄົນລາວລຸ່ມເຮັດຈັ່ງໃດ? ເຮັດວຽກຢູ່ໄທ ຕ້ອງເວົ້າເປັນພາສາລາວເດ້ ລາວລຸ່ມເດ້. ບັດນີ້ພໍກິນຢູ່ເນາະ ສອງໜ່ວຍແລ້ວ ສອງໜ່ວຍໃຫຍ່ແຮງ. ມັນກໍ ປາຍົງຄືວ່າລ້າງບ່ວງລ້າງຖ້ວຍຢູ່ແດດ. ເອົາ ນ້ຳຢູ່ນີ້ນະເດ. ມັນຮ້ອນເດ້. ເຈົ້າ ຕ້ອງເອ ອັນນັ້ນເດ້ ກໍຈະເອົາໝໍ້ແຫ້ງເອົານັ້ນເດ້. ຊິກິນເຂົ້າບໍ່? ບໍ່ໄດ້ກິນໝາກຫຸ່ງໝາກລາບໍ່? ກິນເຂົ້າ. ກິນເຂົ້ານຳເດ້. ມາແຕ່ເຊົ້າແຕ່ງລະ. ເຮັດຫຍັງ? ມັນຈະມາເອົາເຂົ້າ ເອົາ ມາເອົາເຂົ້າ ມາແຕ່ເຢັນ ມັນຈະມາເອົາຖ້ວຍໄປຕັກເຂົ້າ. ເຮັດຫຍັງ? ນ້ຳອັນນີ້ມັນ ນ້ອງດວງ ນ້ອງປາຍົງເອົາຢູ່ເຮືອນເອື້ອຍຫຼ້າເນາະ. ໂດຍ. ນີ້ ເຕັມທຸກໆແລ້ວ ນ້ຳໃສ. ເຜັດຮ້ອນ ເລັວໆ ເຜັດຮ້ອນ ເຈັບຫົວເດ້ ເຈັບຫົວເດ້. 17 ປີ. ເຈັບຫົວເດີ. ບໍ່ອ່ານນະ. ໂອ້ ໂອ້ ຂາຈັງກໍບໍ່ເອົາຂຶ້ນເນາະ ອັນຕະລາຍແຮງເນາະ ທັງຂາຈັງທັງໄປລ້ຽວເນາະ ອັນຕະລາຍແຮງ ໄປໄວອີກ ຂາຈັງກໍບໍ່ເອົາຂຶ້ນ ໄຟລ້ຽວກໍເປີດເບິ່ງຊ້າຍອີກ ທັງສາມຢ່າງເລີຍເນາະ ອັນຕະລາຍ. ໄປໄວກໍປານນັ້ນ ຂາຈັງກໍບໍ່ຂຶ້ນ ໄຟລ້ຽວກໍເປີດ. ດວງໃຈວ່າສະເປດ ຂີ່ລົດຄືນ້ອງດວງໃຈນະ. ໂອ້ ຈະວ່າງຕົວດຽວ ຮະ ເອົາລູກ ເອົາເທົ້າເອ ແລ້ວກໍມາຂໍຈຸເນາະ ຕະເຂົ້າອະ. ຂອງແທ້ອັນເດີ ບໍ່ແມ່ນຂອງກໍໄດ້. ເຫັນຢູ່ ນັ່ງລົງ ມາ ອ້າຍລັກ ມາ ອ້າຍ ອ້າຍລັກມາກິນເຂົ້າ. ກິນອັນນີ້ ມາ ເຊັນ ເຊັນ ເອົາ ກິນເອົາໝົດເດ້ ສີມືຂອງດວງໃຈເດີ. ຄະແລງ ເອົາແຕ່ກໍຊິປິ່ນກ້ອງໜ້າອະ. ກ້ອງໜ້າບໍ່ງາມ ກ້ອງຫຼັງ. ໄອ້ກິນແຕ່ບ່ວງດຽວຮູ້ສຶກເຈັບທ້ອງ ກິນເຜັດຫຼາຍບໍ່ໄດ້. ມາເດີພີ່ນ້ອງເດີ ເອີ້ນ FC ມາກິນນຳກັນລະບໍ່? ອ້າຍລັກລະບໍ່ກິນນະ? ມາກິນນຳກັນເດີ ກິນຕຳບັກຫຸ່ງຂອງ ສີມືຂອງນ້ອງດວງໃຈ. ບໍ່ຈະເອົາຂວດເຍອະ ອ້າງຕົວນີ້. ອ້າຍມາກິນເດີ ອ້າຍມາກິນນ້ຳຫູນະ. ອ້າຍລັກມາແມ ມາ ມາຊີມເບິ່ງດູ. ສີມືເຈ້ເດີປາເດ້ງ. ຮະ? ແຕ່ສັ່ງຕົວຂາຕັ້ງກ້ອງແລ້ວໃນຕຸນດາ ແຊບບໍ່ສົງ ແຊບ ກິນເລີຍ. ຕຸຍເຈົ້າຈົບ. ຂະໜົມກິນນຳກັນເດີ. ໂດຍ. ເອົາ ເອົາ ກິນຂະໜົມກັບເຂົ້າກໍໄດ້ເດ້. ກິນຂະໜົມກັບເຂົ້າກໍໄດ້ເນາະ. ເອົາ ກິນແລ້ວຊັ້ນນະ. ໄດ້. ເບິ່ງ. ມື້ນີ້ຈ້າງນ້ອງປາຍົງກັບນ້ອງດວງໃຈ ຄົນລະ 150,000. ດີໃຈ ໃຈ. ຄວາມຈິງແລ້ວບໍ່ແມ່ນເງິນອ້າຍເດ້ ເງິນ FC ເດ້ນີ້ເດີ ເງິນຜູ້ໃຫຍ່ໃຈດີເພິ່ນເດີ ໃຫ້ຜູ້ລະ 150,000 ເດີ. ຂອງໃຜກໍດີໃຈໝົດ. ມີເງິນຊື້ຂະໜົມກິນແລ້ວໃນງານບຸນສົງການ. ຜູ້ລະ 150,000 ເດີ. ໂດຍ. ຍັງບໍ່ໄດ້ມີອັນໃບ 50,000 ເທື່ອ. ປ່ຽນແລ້ວກະຜູ້ລະ 50,000 ເງິນຜູ້ໃຫຍ່ໃຈດີເດີ. ເອົາເດີ ເອົາມາກະ ແມ່ນຫຍັງ? ປາຍົງມີເບີ 50 ປາຍົງຊິເອົາເລີຍໃຫ້ດວງໃຈ. ເອີ ກໍເອົາໃຫ້ນ້ອງດວງໃຈ ນ້ອງກໍເອົາ 200,000 ໄປ. ໄດ້ເບີ 50 ມາແລ້ວກໍບໍ່ຕາຍອະ. ເອົາ ນົບເອົາງາມ ໆ. ຂອບໃຈເດີ. ອ້າວ ນ້ອງປະຍົງເອົາໃບ 50 ໃຫ້ນ້ອງດວງໃຈແລ້ວ ນ້ອງປະຍົງກໍເອົາໃບ 200,000 ໄປເລີຍ. ບໍ່ແມ່ນໃບ 200,000 ເອົາໄປ 200,000 ສອງໃບ ໃບລະແສນສອງໃບ. ອັນນີ້ຂອງນ້ອງດວງໃຈເນາະ. ຂອບໃຈຫຼາຍໆເດີ. ໂດຍ ຂອບໃຈ FC ຫຼາຍໆເດີ. ອວຍພອນໃຫ້ FC ເດີ ທັງສອງຄົນເວົ້າພ້ອມກັນ. ເອົາ ອວຍພອນໃຫ້ຜູ້ໃຫຍ່ໃຈດີ. ເອົາ ອວຍພອນໃກ້ໆລະ. ກໍອວຍນະ. ຜູ້ໃຫຍ່ໃຈດີ. ນ້ອງໃບຢອງຂໍອວຍພອນໃຫ້ຜູ້ໃຫຍ່ໃຈດີ ຂໍໃຫ້ຈົ່ງຢູ່ດີມີແຮງ ສຸຂະພາບແຂງແຮງ ຂໍໃຫ້ລ່ຳໆລວຍໆເດີ ສາທຸ. ສາທຸ. ດວງໃຈອວຍພອນເປັນບໍ່? ອວຍພອນ. ລອງເວົ້າຄືປະຍົງດູ. ຝຶກເບິ່ງດູ ລອງເວົ້າໄດ້ສ່ຳໃດກໍໄດ້ສ່ຳນັ້ນ. ເອົາ ສອງສາມຄຳກໍໄດ້. ໜຶ່ງ ສອງ ສາມ. ນ້ອງດວງໃຈ ຂອບໃຈ. ນ້ອງດວງໃຈ ຂອບໃຈຫຼາຍ. ຄິດບໍ່ອອກ. ຄິດບໍ່ອອກ. ບໍ່ເປັນຫຍັງ. ຂອບໃຈຂອບຄຸນຜູ້ໃຫຍ່ໃຈດີຫຼາຍໆເດີເນາະ. ຂໍໃຫ້ເພິ່ນຈົ່ງຢູ່ດີມີແຮງ ສຸຂະພາບເຂັ້ມແຂງແຂງແຮງ ປາສະຈາກໂລກໄພໄຂ້ເຈັບທັງປວງ ຂໍໃຫ້ລ່ຳລວຍເງິນທອງ ສາທຸ. ເອົາ ສຳລັບຄລິບນີ້ກໍຂໍປິດຄລິບໄວ້ສ່ຳນີ້ກ່ອນເນາະ. ມື້ນີ້ກໍມາຫຼິ້ນນຳນ້ອງປາຍົງກັບນ້ອງດວງໃຈເນາະ ຢູ່ນຳກັນສອງຄົນ ສອງສ່ຽວນີ້ ໄປໃສກໍໄປນຳກັນ ເຂົ້າຫ້ອງນ້ຳກໍເຂົ້ານຳກັນເນາະ ເພາະວ່າຢູ່ຫ້ອງດຽວກັນເດ້ ຮຽນຢູ່ຊັ້ນດຽວກັນເນາະ ຢູ່ ມ.4 ທັງສອງຄົນເລີຍ ຢູ່ຫ້ອງດຽວກັນເນາະ ໄປໃສກໍໄປນຳກັນຫັ້ນນະ ຮັກແພງກັນ. ເອົາ ຫຼິ້ນບຸນ ອ້າຍນຶກຊິໄປໃສເກາະ? ບໍ່ຮູ້ເທື່ອ. ກໍຄັນໄປຫຼິ້ນບຸນກໍເບິ່ງເດີ ຂີ່ລົດຂີ່ລາງນ້ອງປາຍົງ ນ້ອງດວງໃຈເດີ. ສົມມຸດໄປຫຼິ້ນຢູ່ໄກຫັ້ນນະ ຄືຕົວຢ່າງໄປຫຼິ້ນນ້ຳປຸ້ຍບໍ ໄປຫຼິ້ນຢູ່ນ້ຳລຽບບໍຫັ້ນນະ ແບບມັນເດີນທາງໄກ ທາງຖະໜົນໃຫຍ່ນີ້ນະ ລົດຫຼາຍ ຈັກໜ່ອຍເຂົາເມົາ ແຕ່ເຮົາບໍ່ເມົານີ້ ເຮົາຂີ່ລົດໄປ ເຂົາມາຕຳເອົາເຮົາມາຫຍັງຫັ້ນນະ ເກີດອຸບັດເຫດ. ຊ່ວງສົງການນີ້ແຫຼະ ມັນມັກເກີດອຸບັດເຫດ ເຮົາກໍຕ້ອງລະມັດລະວັງໄວ້. ໄປໃສມາໃສ ຄ່ອຍຂັບຄ່ອຍຂີ່ລົດເດີ. ໂອເຄ ປິດຄລິບໄວ້ສ່ຳນີ້ກ່ອນພີ່ນ້ອງເນາະ ເຈີກັນໃນຄລິບຕໍ່ໄປ ບາຍບາຍ. ຢູ່ດີມີແຮງເບິດສູ່ຄູ່ສູ່ຄົນເດີ ສົງການນີ້ກໍເດີນທາງໄປມາໃຫ້ຕະຫຼອດປອດໄພທຸກຄົນເດີ. ບາຍບາຍ. ລ່ຳລວຍເງິນທອງ ບາຍບາຍ.